ຕໍ່ໄປຕັ້ງໃຈຟັງທຳເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງສະຣະນັງຄັດສາມິ, ທຳມັງສະຣະນັງຄັດສາມິ, ສັງຄັງສະຣະນັງຄັດສາມິ, ສັກກະຈັງທຳໂມໂສຕະໂພຕິຕິ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ, ຄຸນພະພຸດ, ຄຸນພະທຳ, ຄຸນພະສົງ ເປັນສະລະນະທີ່ເພິ່ງ. ຂໍນອບນະມັດສະການພະເຖລານຸເຖລະ, ຈະເລີນທຳມາຍັງສາມະເນນທຸກອົງ, ຈະເລີນສິນຈະເລີນພອນມາຍັງອຸບາສົກອຸບາສິກາ ອອກຕົນຍາດໂຍມ ໃຫ້ພາກັນໄຫວ້ພະສວດມົນຟັງສັດທຳມະເທດສະໜາ. ໂປດສຳລັບສັດທາຍາດໂຍມຕໍ່ໄປ ຟັງທຳດ້ວຍຄວາມເຄົາລົບ, ບໍ່ລົບກໍໄດ້ເນາະ. ຟັງແບບສະບາຍໆ ມີແຕ່ພິຈາລະນາໃນທຳ ເພື່ອເປັນທຳ, ມີທຳເປັນທີ່ເພິ່ງ ຄືວ່າເປັນກຸສົນທີ່ເຮົາໄດ້ສ້າງ, ເປັນທຳທີ່ເຮົາໄດ້ສ້າງ ໄດ້ແມ່ອອກພໍ່ເຮົາ ສາມະເນນເຮົາ ທີ່ເຮົາສາມາດໄດ້ໄຫວ້ພະສວດມົນຈະເລີນພາວະນາ ນີ້ມີບຸນສາມປະການ ໄດ້ບໍ່ເນາະ? ບຸນສາມປະການນີ້ເພິ່ນຕັດໄວ້ເນາະ ເຮົາໄດ້ມາສ້າງນີ້ ໜຶ່ງ ການໃຫ້ທານ, ໃຫ້ທານແກ່ພະສົງສາມະເນນ ຄູບາອາຈານ ອະລະຫັນຕະຄຸນເປັນເຈົ້າ ເປັນທີ່ເພິ່ງນີ້ ເປັນການໃຫ້ທານ. ເຮົາຢາຍໄປເຄື່ອງໂພຊະນາອາຫານ ຢາຍໄປເປັນທານ, ທານແກ່ຄົນທຸກຍາກ ຄົນຂໍທານ ໄຮ້ຊັບອັບປັນຍາ ມັນໄດ້ອານິສົງ ໄດ້ບໍລິວານເດ້. ສົມມຸດເຮົາທານໃຫ້ຜູ້ນີ້ ຄອບຄົວນີ້ ໃຫ້ຜູ້ນັ້ນຫັ້ນນະ ແລ້ວມັນເກີດເປັນກຸສົນຂອງເຮົາທີ່ໄດ້ທຳການໃຫ້ທານ, ໃຫ້ທານໝົດນີ້ ເຮັດການສະຫຼົງ ເຮັດສາລາ ສ້າງກຸຕິວິຫານ ບ່ອນພັກຢູ່ອາໄສ ເປັນສາລາໂຮງທຳນີ້ ກໍໄດ້ເປັນບຸນ ໄດ້ເປັນອານິສົງ ປະກອບນຳກັນ 5000 ກີບ 10,000 ກີບ ເຮົາສະຫຼະນີ້ ເຮົາມີຄວາມເສຍສະຫຼະແກ່ສ່ວນລວມຫຼາຍກວ່າສ່ວນໂຕເນາະ. ອັນນີ້ກໍເປັນອານິສົງປັນຍາເກີດຂອງເຮົາເລີຍ ພິຈາລະນາໃນທຳ ເຫັນທຳແລ້ວເປັນທີ່ເພິ່ງນີ້ ໄດ້ສ້າງສົມບຸນຍາບາລະມີ ທີ່ໄດ້ສ້າງສົມອົບຮົມບຸນນະ ໄດ້ສ້າງບຸນທຳທານ ອະນຸໂມທະນາບຸນ ເຮົາກໍສາທຸບຸນສຽງຫຼັ່ງຄ້ອງ ເພິ່ນອະນຸໂມທະນາທານເນາະ. ຖານະການໃຫ້ທານ. ສອງ ຮັກສາສິນເນາະ ເຮົາຮັກສາສິນ ກະສິນຫ້າ ເປັນພື້ນຖານຂອງຄົນເປັນມະນຸດ ກໍຄືສິນຫ້າ ມີສິນທຳປະຈຳໃຈ ສິນຫ້າເຮົາເນາະ ໃຫ້ຖືສິນພາວະນາ ເປັນສິນຫ້າ ສິນແປດ ສິນ 10 ເນາະ ສິນ 227 ຄູບາອາຈານ ພະສົງສາມະເນນໄດ້ຖື ອອກຕົນຍາດໂຍມ ອຸບາສົກອຸບາສິກາແມ່ຂາວໄດ້ຖືສິນແປດ ພາວະນາ ໄຫວ້ພະສວດມົນ ຈະເລີນສິນ ນີ້ຄືເຮົາມາຈຳສິນແປດ ອະນຸໂມທະນາບຸນ ຟັງເທດ ໄຫວ້ພະສວດມົນແລ້ວ ຟັງທຳມະເທດສະໜາ ນັ່ງສະມາທິ ໃຫ້ສະຕິປັນຍາເກີດ. ສາມ ຈະເລີນເມດຕາພາວະນາ ໄດ້ໄຫວ້ພະສວດມົນ ໄດ້ນັ່ງສະມາທິອະທິຖານ ອາການ 32 ຢ່າງໃນຂອງເຮົາ ມັນບໍ່ທ່ຽງແທ້ແນ່ນອນ. ສັບເພສັງຂາລາ ອະນິດຈາ ບໍ່ທ່ຽງຕົງ ບໍ່ທ່ຽງ ບໍ່ແນ່ ບໍ່ນອນ. ອັນນີ້ຄືກັນ ມີເກີດ ມີແກ່ ມີເຈັບ ມີຕາຍ ເນາະ ແມ່ອອກ ສັງຂານບໍ່ທ່ຽງໝັ້ນ ນຳກັນບໍ່ຄົງທ່ຽງ ມີແຕ່ຄ້ອຍ ມີແຕ່ງ່ຽງ ງ່ຽງລົງໄປແຕ່ລະມື້ ຍັງຄ້າງຢູ່ເຄິ່ງຄືນເດ້. ແຕ່ວ່າເຮົາມາສ້າງສົມບາລະມີບຸນ ມື້ນີ້ໄດ້ມາເຮັດບຸນ ອະນຸໂມທະນາບຸນກັບສາທຸບຸນນີ້ ໄດ້ເກີດປັນຍານີ້ ທັງໄດ້ກຸສົນ ທັງໄດ້ບຸນກຸສົນ ໄດ້ສ້າງກຸສົນ ເພື່ອເປັນບຸນຍາທິການນີ້ເນາະ. ອັນນີ້ກັນ ເຮົາເຂົ້າໃຈວ່າໃນການໃຫ້ທານ ຮັກສາສິນ ຈະເລີນພາວະນາສາມປະການນີ້ ໃນອານິສົງຂອງເຮົາໄດ້ສ້າງ ແມ່ອອກເຮົາ ໃຫ້ຊ່ວຍນີ້ເຮົາໄດ້ສະຫຼະ ຈາຄະເສຍສະຫຼະນຳກັນເນາະ. ນີ້ຍັງກໍໄດ້ເຮັດໄດ້ທຳນຳກັນ 5000 10,000 ນີ້ກໍປະກອບພໍ່ໃຫຍ່ສາມ ແມ່ໃຫຍ່ສີ່ ປະກອບນຳກັນນີ້ ເຮົາກໍໄດ້ສ້າງສົມບາລະມີບຸນດັ່ງນັ້ນ ໄດ້ມາຄ້ຳຈູນເຮົາເນາະ ໃຫ້ຢູ່ດີມີແຮງ ທຸກມື້ທຸກວັນກໍຍ້ອນບຸນກຸສົນ ເພິ່ນຄ້ຳຊູຍູ້ໜູນ ຍ້ອນເຮົານັບຖື ເຮົາໄຫວ້ຫຍັງ? ໄຫວ້ພະລັດຕະນະໄຕ ພະພຸດ ພະທຳ ພະສົງ ພໍ ຈົບ. ເຮົາໄຫວ້ແລ້ວໃຫ້ເກີດສະຕິປັນຍາໃນສິນທຳປະຈຳໃຈຂອງເຮົາເອງ ຈຳສິນພາວະນາ ສູດໄຫວ້ພະສວດມົນໃນເຮືອນໃນຊານ ເຮົາກໍໄດ້ໄຫວ້ພະແມ່ອອກເຮົາ ໄດ້ສ້າງສົມບາລະມີບຸນແມ່ຂາວເຮົາເນາະ. ໄດ້ສ້າງໄວ້ ເຮືອນກໍໄຫວ້ໄດ້ໝົດເນາະ ວ່າແຕ່ຈິດໃຈເຮົາໃຝ່ຝັນໃນສິນໃນທຳໃນບຸນ ຈິດໃຈເປັນບຸນໄດ້ເດ້ເນາະ ໄດ້ສ້າງ ເຫັນບໍ່ ໄອ້ຈົວນ້ອຍ ຮະ ເກີດບຸນໄດ໋ເນາະ. ຄວນໄດ້ສ້າງສົມບາລະມີບຸນດັ່ງກ່າວນັ້ນ ໃຫ້ຮ່ຳຮຽນສຶກສາພະທຳວິໄນເລິກເຊິ່ງເນາະ ຮຽນນຳຄະນະຄູບາອາຈານ ໄດ້ສັ່ງສອນໄຫວ້ພະສວດມົນ ນັບແຕ່ອະລະຫັງພຸ້ນແຫຼະ ອະລະຫັງມັນກໍຮູ້ເນາະ ອະລະຫັງສຳມາສຳພຸດໂທພະຄະວາ ພະຜູ້ມີພະພາກເຈົ້າ ນີ້ ເຮົາໄດ້ໄຫວ້ພະຜູ້ມີພະພາກເຈົ້າ ແຕ່ເພິ່ນກໍຕັດສະຮູ້ຊອບໄດ້ໂດຍພະອົງເອງ ນີ້ ດ້ວຍຍານຂອງເພິ່ນເອງ ດ້ວຍທຳຂອງເພິ່ນທີ່ສ້າງສົມບຳເພັນພຽນກຸສົນມາເນາະ ພະພຸດທະເຈົ້າເຮົາ ໃຫ້ເພິ່ນໄດ້ແຕ່ງຄຳສອນ ໄດ້ແຕ່ງເປັນຄຳສອນມາໃຫ້ສອນເອົາຕົນຍາດໂຍມ ສອນລູກສິດລູກຫາ ເກີດພັນທຳ ເກີດມາເປັນຄົນ ເຮົາໄດ້ສ້າງສົມບາລະມີບຸນ. ຄົນເຮົາເນາະ ບາງຄົນມີຜິດມີພາດເນາະ ອັນນີ້ຄືກັນ ບັນດິດຍັງຫຼົງພາດພັ້ງນະ ນັກປາດກໍຫຼົງຜິດຄືກັນ ແຕ່ວ່າເຮົາໄດ້ມາຕັ້ງໃຈລຸກໃໝ່ນັ່ງໃໝ່ໃນສິນໃນທຳ ມາປະຕິບັດ ປະຕິບັດທຳ ເອົາກຸສົນໃຫ້ເກີດເປັນບຸນ ອັນນີ້ຈຶ່ງວ່າສະແດງທຳສະຫຼອງສັດທາຍາດໂຍມ ນີ້ແຫຼະ ກໍໄດ້ ໃນຈິດໃຈເຮົາເກີດເປັນບຸນເດ້ ກຸສົນເກີດ ກໍແລ້ວເຮົາມາໃຫ້ທານ ມານົບສາທຸບຸນນຳເພິ່ນ ໄຫວ້ພະສວດມົນນັບແຕ່ ນະໂມຕັດສະ ພະຄະວະໂຕ ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະອົງນັ້ນ ອະລະຫະໂຕ ເຊິ່ງເປັນຜູ້ໄກຈາກກິເລດ ສຳມາສຳພຸດທັດສະ ຕັດສະຮູ້ຊອບໄດ້ໂດຍພະອົງເອງນັ້ນ ແລະ ຕັດສະຮູ້ຊອບໄດ້ໂດຍພະອົງເອງເດ້ ນະ ພະພຸດທະເຈົ້າເຮົາ. ດັ່ງນັ້ນ ເຮົາບຳເພັນພຽນນັ່ງສະມາທິ ຫັນໃຈເຂົ້າພຸດ ຫັນໃຈອອກໂທ ພຸດໂທ ນີ້ຕັ້ງ ຫຼືວ່າ ອິຕິປິໂສ ອິຕິປິໂສ ບອກວ່າ ຄະແນນຈະໂສກັນຫຼາຍເດ້ນະ ຕັ້ງໝັ້ນໃນທຳ ເປັນບຸນເປັນກຸສົນໃນວັນສິນວັນພະ ເກັບດອກໄມ້ບູຊາເຈົ້າ ບູຊາຄຸນພະພຸດ ພະທຳ ພະສົງ ຄຸນບິດາມານດາ ຄຸນຄູບາອາຈານ ຜູ້ມີອຸປະກາລະຄຸນ ຄືພໍ່ຄືແມ່ ເຮົາກໍໄດ້ຮັກສາໄວ້ ຄິດໄວ້ໃນຈິດໃນໃຈ ຜູ້ເພິ່ນໄດ້ລ່ວງລັບໄປແລ້ວ ກໍອຸທິດຢາດນ້ຳສ່ວນບຸນໄປຫາ ບວດສາທຸ ຮອດໄປເຖິງເພິ່ນ ຖ້າຕົກທຸກข์ ປະສົບສິ່ງໃດເຖິງ ເຮົາກໍບຳເພັນກຸສົນ ເຮົາກໍໄດ້ກຸສົນ ເພິ່ນກໍໄດ້ບຸນ ຜູ້ລົ້ມຫາຍຕາຍຈາກ ຜູ້ເປັນພໍ່ເປັນແມ່ນີ້ ເຂົ້າໃຈເດີ ໄຕ້ທູບໄຫວ້ພະໃຫ້ເພິ່ນ ເປັນບຸນເປັນກຸສົນກໍໄດ້ ຫຼືວ່ານົບມືສາທຸການ ເຮົາກໍບຳເພັນກຸສົນເດ້ ມັນຢູ່ໃນທຳ ມັນຢູ່ໃນສິນທຳຂອງພະພຸດທະເຈົ້າ ອົງສົມເດັດພະສຳມາສຳພຸດທະເຈົ້າໄດ້ສອນໄວ້ ເປັນຄຳພີເຮົາໄດ້ອ່ານໄດ້ຮຽນ ຜູ້ຮຽນໜ້ອຍ ຜູ້ຮຽນຫຼາຍ ແຕ່ວ່າຟັງການເທດ ຟັງພໍ່ແມ່ຄູບາອາຈານເທດ ເພິ່ນໄດ້ບຳເພັນກຸສົນຫຼາຍ ເພິ່ນເປັນທ່ານໃຫຍ່ ເພິ່ນເຈົ້າຄະນະແຂວງ ເພິ່ນເທດ ສ້າງບຸນສ້າງກຸສົນ ອີ່ຫຍັງກໍໄດ້ບຳເພັນກຸສົນ ສະມາທິປັນຍາ ຄືເຮົາຮຽນກຳມະຖານນີ້ເນາະ ເຮົາຮຽນແຕ່ມື້ບວດ ແຕ່ເກສາໂລມາ ຄັນບວດມາກໍຮຽນແຕ່ມື້ນັ້ນ ມື້ເຮົາເຄນຜ້າຄູບາອາຈານນັ້ນແຫຼະ ບາງຄົນກໍບໍ່ເຂົ້າໃຈເນາະ ອັນນີ້ຄືກັນ ເຮົາກໍຮຽນຄືກັນ ເພິ່ນວ່າເກສາໂລມາ ເກສາຫຍັງ ຜົມເນາະ ອາການ 32 ຢ່າງນະ ແນວໝູນວຽນນີ້ນະ ເຮົາພິຈາລະນານີ້ ພຸດໂທ ພຸດໂທ ຢູ່ເນາະ ເບິ່ງເນາະ ອາການຂອງພວກເຮົານີ້ ເຮົາພິຈາລະນາໃນທຳ ເປັນທຳເປັນທີ່ເພິ່ງ ຄຸນພະທຳພະສົງເປັນທີ່ເພິ່ງສະມາຄົມສູງສຸດແຫຼະ ເຮົາເຊື່ອພຸດທຳພະສົງ. ອັນນີ້ເທດສະໜາປຸລິໂຍສະນັງມາຮອດນີ້ ກໍຂໍຈົບໄວ້ພຽງເທົ່ານີ້ກ່ອນ. ຂໍໃຫ້ບັນດາສາມະເນນ ແລະ ອຸບາສົກອຸບາສິກາ ຕົນຍາດໂຍມມາຟັງທຳເທດສະໜາ ຈົ່ງເກີດເປັນຄາລະວະປັດໄຈ ເປັນປະຕິເສດສົງ ພິຈາລະນາທຳໃຫ້ເກີດສະຕິປັນຍາ ບັນລຸມັກຜົນພະນິບພານ ມີແຕ່ຄວາມສຸກຄວາມຈະເລີນ ຕາບເທົ່າເຂົ້າສູ່ນິບພານ ເຖິງມັ່ງມີພູນສຸກທຸກປະການ ປະຕິບັດຕໍ່ພະທຳວິໄນຄຳສອນຂອງສົມເດັດພະສັມມາສຳພຸດທະເຈົ້າ ຂອງຄະນະຄູບາອາຈານໄດ້ສັ່ງສົມອົບຮົມມາ ຂໍເກີດເປັນຄາລະວະປັດໄຈ ເປັນອຸປະນິໄສຕາມສົງ ໃຫ້ມີແຕ່ຄວາມສຸກຄວາມຈະເລີນໃນພຸດທະສາສະໜາ ທຸກທ່ານທຸກຄົນ ຕາບເທົ່າເຂົ້າສູ່ພະນິບພານພຸ້ນເທີ້ນ.